ກັນເປື້ອນພີ່ນ້ອງເນາະ ເຮັດແຫຼມສະອາດ ຈົບສີດີງາມເຈົ້າຂອງ. ງາມເນາະ ເຮັດຈັ່ງຊີ້ ບລັອກໄປບລັອກມາຈັ່ງຊີ້ກໍບໍ່ມີແບບວ່າໂຊກດີແດ່ບໍ່? ເຈົ້າເຄີຍບໍ່ນ້ອງສອນ? ເຈົ້າເຄີຍເບິ່ງບໍ່ນິທານ? ຄົນຂະຫຍັນຊິມັກພໍ້ທອງຄຳໃດ໋. ໃນໂປ້ມືເຈົ້ານະ. ໂອ້ ເງິນ. ເງິນບໍ່? ໂດຍ. ຫັ້ນ ເຫັນບໍ່ ຂ້ອຍເວົ້າແລ້ວ. ຂ້ອຍ 300,000 ເອົ້າ ຈັກ ເຈົ້າຄືໃຫ້ຂ້ອຍຫຼາຍແທ້? ແບ່ງກັນ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາບາດນີ້ ຢູ່ທີ່ບ້ານຊ່ອງຂອງນ້ອງສອນມື້ນີ້ເນາະ ທາງບ່າວເຜິ້ງເຄີຍຫຼ້າກໍໄດ້ຮັບເປັນສະພານບຸນໃຫ້ທາງພີ່ທະວີບເນາະ ທາງຝັ່ງໄທເພິ່ນພີ່ນ້ອງເນາະ ຜູ້ໃຫຍ່ໃຈດີ ແນມເຫັນນ້ອງສອນວ່າເພິ່ນຂະຫຍັນພີ່ນ້ອງເນາະ ອົດທົນມຸ່ງມານະເນາະ ບ້ານຊ່ອງເຮືອນຊານກໍສະອາດລຽບຮ້ອຍງາມຫູງາມຕາເນາະ ເພິ່ນກໍເລີຍໃຫ້ທາງບ່າວເຜິ້ງມີລາງວັນນ້ຳຈິດນ້ຳໃຈເນາະ ມອບໃຫ້ນ້ອງສອນເພິ່ນເນາະ. ເອົ້າ ກ່ອນອື່ນເດີ ກາບທັກທາຍ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າເນາະ. ມາຈອບເບິ່ງນ້ອງຊາຍກ່ອນພີ່ນ້ອງເນາະ. ເຫັນງຸ່ງໆ ນີ້ໄປໃສລະ? ໂອ້ຍ ສະບາຍດີ. ສະບາຍດີເນາະ. ໂອ້ ໃສ່ໝວກແກັບເນາະມື້ນີ້ເນາະ. ໂດຍ. ລະວັງໄດ໋ ມື້ວານນີ້ມີຂີ້ເຂັບແມງງອດ ມື້ນີ້ຈັກຊິມີຫຍັງເນາະ. ເອົ້າ ທາງປ້າລຸງ FC ກະຄອມເມັນມາຫຼາຍເນາະ ທາງເຮົາກະພໍດີໄດ້ມີເວລາຢູ່ນຳກັນຫຼາຍ ກໍເລີຍອ່ານຄອມເມັນສູ່ກັນຟັງວ່າຊັ້ນຊະເນາະ. ທາງນ້ອງສອນເພິ່ນກໍເລີຍມາຮອດເຮືອນປຶບ ແລ້ວກໍຈັດການເລີຍພີ່ນ້ອງເນາະ ໃຫ້ມັນສະອາດສະອ້າງວ່າຊັ້ນຊະເນາະ. ກັນເປື້ອນພີ່ນ້ອງເນາະ. ໂດຍ. ເອົາ ມີເງິນຊື້ປູນຈຶ່ງເອົາບລັອກອອກ ກໍຈັ່ງເທຫີນກໍຍັງຢູ່ເນາະ ປະມານຈັກສອງກະສອບກໍໄດ້ແລ້ວແຫຼະ. ໂດຍ. ເປັນໃດ ມື້ຄືນນີ້ນອນຝັນດີຢູ່ບໍ່ນ້ອງ? ຝັນດີຢູ່. ຝັນດີຢູ່ເນາະ. ໂດຍ. ຝັນແມ່ນຫຍັງ ນອນໂລດດຸດເຂົ້າມາຢູ່ແອວຂ້ອຍພີ້. ເອົາຕິດໝາກລະເບີດກ່ອນນ້ອງຊາຍ. ໂດຍ. ລອງມັນແຕກຈະໄດ້. ໂດຍ. ເນາະ ຂະຫຍັນແທ້ມື້ນີ້ເນາະ ປົກກະຕິ ເຮັດໃຫ້ມັນງາມ ບໍ່ໃຫ້ມັນຂີ້ເປື້ອນຂີ້ຝຸ່ນ. ໂດຍ. ເນາະ ຟືນນີ້ດຽວມັນແຫ້ງຈັ່ງຂົນອອກໄປໄວ້ໝ່ອງໃໝ່ເດີນ້ອງເດີ. ໂດຍ. ເອົາອອກໄປໄວ້ຂ້າງຫຼັງພຸ້ນບາດນີ້. ໂດຍ. ເນາະ ຄ່ອຍເຮັດເບິ່ງໄດ໋ ງູງ້ຽວຄ້ຽວຄໍໄດ໋ ເຮັດໂກນອັນບລັອກນີ້. ມື້ວານນີ້ກໍຂີ້ເຂັບໂຕໃຫຍ່ພີ່ນ້ອງເນາະ. ໂດຍ. ມື້ຄືນນີ້ທາງນ້ອງສອນໄດ້ໄປນອນນຳພີ່ນ້ອງເນາະ. ໂອ້ຍ ຈັ່ງແມ່ນວ່າດຸດເຂົ້າຂ້ອຍພິລຶກແທ້ໆ ມື້ຄືນນີ້. ໂດຍ. ເອົາໜ້າດຸດເຂົ້າແອວຂ້ອຍໂລດ ດຸດເຂົ້າ ດຸດເຂົ້າ. ໂອ້ຍ ນ້ອງສອນເອີຍ ຂ້ອຍໂລດຈົນຊິຕົກຕຽງ. ເອີຍ ເປັນໃດ ນອນຟັງສຽງກົນອ້າຍມື້ຄືນນີ້? ມ່ວນຄືກັນ. ມ່ວນຄືກັນ. ໂດຍ. ບ່າວເຜິ້ງເປັນຄົນນອນກົນເດີພີ່ນ້ອງເດີເນາະ ຂໍໂທດຂໍອະໄພນຳຫຼາຍໆ. ເນາະ ມື້ເຊົ້ານີ້ກໍພາເພິ່ນໄປກິນອັນເຂົ້າປຽກ. ແຊບບໍ່ນ້ອງ ເຂົ້າປຽກຫັ້ນນະ? ແຊບ. ແຊບເນາະ. ໂດຍ. ຝົນຕົກເບິດຄືນພີ່ນ້ອງເນາະ. ໃສເບິ່ງ ອ້າຍຊິເອົາພ້າ ມີພ້າບໍ່? ໂດຍ. ຕ້ອງເອົາພ້າມາຈຶກອອກມາຊິແຕກເດີ. ມີວິທີຂອງເພິ່ນຢູ່ພີ່ນ້ອງເນາະ. ດຽວໄປຫາພ້າກ່ອນ. ພ້າອີໂຕ້ຢູ່ໃສ? ພ້າອີໂຕ້ບໍ່ເຫັນ. ພ້າອີໂຕ້ຈະໄວ້ໃສເນາະ? ພ້ານະ. ໂດຍ. ດຽວໆໆ ໃສເດ້. ຂໍໂທດຂໍອະໄພ. ພໍຂ້ອຍເອົາໄວ້. ໜັກໄດ໋. ອາດຊິແກະໃຫ້ເດີ. ໂດຍ. ເອີຍ ທັບຕີນກັນແລ້ວບາດນີ້. ອໍ ເຈັບໄດ໋. ຖະຫຼອກ. ໂອ້ຍ ໄກຫົວໃຈເຍອະນ້ອງເອີຍ. ອ້າຍເຮັດຄືຊື່ແຫຼະ ແຊບບີບີ. ເອີຍ ຢ້ຽມຂັດກັນຊັ້ນນ້ອງເອີຍ. ມັນຊິຖືກກັນເດ້ນີ້ນະ. ເຮັດແຫຼມສະອາດ ຈົບສີດີງາມເຈົ້າຂອງ. ງາມເນາະ ເຮັດຈັ່ງຊີ້ເນາະ. ເນາະ. ງາມເລີຍ. ໂອ້ ມີລາຍນີ້ກໍຄັກຢູ່ເດ້. ປົກກະຕິເພິ່ນຊິເຮັດແບບນີ້ຄັກ. ໂອ້ຍເນາະ ຖ້າວ່າອັນຄົນບລັອກໄປບລັອກມາຈັ່ງຊີ້ກໍບໍ່ມີແບບວ່າໂຊກດີແດ່ບໍ່? ເຈົ້າເຄີຍບໍ່ ນ້ອງສອນ? ໂອ້ຍ ຂ້ອຍຫອບ. ເຈົ້າເຄີຍເບິ່ງບໍ່ນິທານນະ? ຄົນຂະຫຍັນຊິມັກພໍ້ທອງຄຳໃດ໋. ເພິ່ນຊິພໍ້ທອງຄຳຫັ້ນເດ້. ເຈົ້າເຄີຍເບິ່ງບໍ່ນິທານ? ຟັງນິທານຫັ້ນເດ້. ຟັງຄືກັນ. ອຶບ ລະວັງຈົກຫູເດີ. ໂດຍ. ແມ່ນຫຍັງໃນຫັ້ນນະ? ໃນຫູທາງໜ້ານະ ຈົກເບິ່ງດູ. ໃນໂປ້ມືເຈົ້ານະ. ໂອ້ ເງິນ. ເງິນບໍ່? ໂດຍ. ຫັ້ນ ເຫັນບໍ່ ຂ້ອຍເວົ້າແລ້ວ. ຕົວະຂ້ອຍນະເຈົ້ານີ້. ເງິນລີ. ແມ່ນບໍ່? ໂດຍ. ປັນກັນໄດ້ເຮົາຊະ. ປັນກັນແຫຼະ. ເຈົ້າຊິໃຫ້ອ້າຍເທົ່າໃດ? ນັບເບິ່ງດູ ມີເທົ່າໃດ ມີເທົ່າໃດ? ອໍ ພີ່ນ້ອງເນາະ ນ້ອງສອນພໍ້ເງິນບາດນີ້. ອັນນ່າ ນີ້ແຫຼະຄືລາງວັນຄົນຂະຫຍັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ 650,000. 650,000. ໂດຍ. ເຮົາຊິປັນກັນຜູ້ລະເທົ່າໃດບາດ? ໄປເຈົ້າ 450,000 350,000. ຄົນລະ 350,000 ບໍ່? ເຈົ້າ ກໍເປັນ 700,000 ແລ້ວ. ຂ້ອຍ 300,000 ເອົ້າ ຈັກ ເຈົ້າຄືໃຫ້ຂ້ອຍຫຼາຍແທ້? ແບ່ງກັນ. ຄົນລະ 300,000 ຂ້ອຍໄດ້ຫຼາຍກວ່າເຈົ້າເດ້ນີ້. ບໍ່ເປັນຫຍັງ. ເຈົ້າບໍ່ເອົາ ບໍ່ເອົາໃຫ້ອີກເອົາ. ຢ່າແຫຼະ ເອົາໂລດນະ 300,000 ນີ້ພໍແລ້ວ. ເນາະ. ເງິນໃຜນີ້? ເງິນເຈົ້າ. ເງິນຂ້ອຍ. ຂ້ອຍເຮັດຫຍັງ? ລາງວັນຄົນຂະຫຍັນເນາະ. ເອົາ ພີ່ນ້ອງເນາະ ທາງບ່າວເຜິ້ງຈະເຮັດບໍ່ຄືປານໃດ ເອົາໃຫ້ນ້ອງເພິ່ນເລີຍກໍແລ້ວກັນ. ທັງໝົດທັງມວນນີ້ເປັນເງິນເຈົ້າເນາະ. ໂດຍ. ຮັບເອົາໄປເບິດນີ້. ໂດຍ ຂອບໃຈຫຼາຍໆເຈົ້າ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ອັນນີ້ແຫຼະຄືລາງວັນຄົນຂະຫຍັນເພິ່ນວ່າເນາະ. ທາງບ່າວເຜິ້ງໄດ້ຮັບເປັນສະພານບຸນພີ່ນ້ອງເນາະ. ໂດຍ. ແບບ ຈັ່ງໃດບ່າວເຜິ້ງກໍບອກບໍ່ຖືກຄືກັນເນາະ. ໂດຍ ທາງພີ່ເພິ່ນເຫັນເຈົ້າເນາະ ກໍຖືກ ໂດຍ ຊະຕາ ເຫັນໃນຄວາມຂະຫຍັນມຸ່ງມານະຂອງເຈົ້າເນາະ ຂະຫຍັນ ໂດຍ ໝັ່ນພຽນເຮັດວຽກເຮັດງານ. ໂດຍ. ເຫັນນ້ອງສອນລຳບາກເພິ່ນວ່າ ເພິ່ນກໍເລີຍບິແບ່ງເນາະ ນ້ຳຈິດນ້ຳໃຈ. ໂດຍ. ມາໃຫ້ທາງເຈົ້າ. ໂດຍ. ກັບມື້ວານນີ້ເຈົ້າໄປແຈກຂອງຊ່ອຍທາງບ້ານໜອງຫົວເພິ່ນຫັ້ນແຫຼະ. ໂດຍ. ເນາະ. ໂດຍ. ເພິ່ນເຫັນນ້ອງເຮັດກໍເລີຍແບ່ງມາໃຫ້ເຈົ້າ ຄົນລະ ໂດຍ 1000 ບາດກັບໜອງຫົວເພິ່ນ. ໂດຍ. ເນາະ ແຕ່ທາງໜອງຫົວຍັງບໍ່ທັນເຂົ້າໄປພີ່ນ້ອງເນາະ ລໍໃຫ້ຖະໜົນແຫ້ງຈັກໜ້ອຍກ່ອນເດີພີ່ນ້ອງເດີເນາະ. ໂດຍ. ນັບເບິ່ງຢູ່ 650,000 ຄົບຢູ່ບໍ່? ຄົບ. ແຕ່ວ່າອ້າຍເຮັດຕົກເຮັດເຫ່ຍບໍ່ຈັກ? ບໍ່ດອກ ຄົບ. ຄົບເນາະ. ໂດຍ. ເກີນບໍ່ຈັກ ນັບໃໝ່ເບິ່ງ. ຄົບແລ້ວ. ເອົ້າເນາະ ມີແຕ່ຕັ້ງມົກຕັ້ງໃຈຂອບບຸນຂອບຄຸນທາງພີ່ທະວີເພິ່ນເນາະ. ໂດຍ. ພຸ້ນແຫຼະ ເພິ່ນໃຫ້ອ້າຍເປັນ ໂດຍ ສະພານບຸນ. ຂອບໃຈຫຼາຍໆເດີ ທັງແມ່ພູສະຫວີ. ບໍ່ແມ່ນ ພີ່ທະວີ. ພີ່ທະວີ. ຂອບໃຈຫຼາຍໆເດີ ຢູ່ທາງຝັ່ງໄທ. ໂດຍ ຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ຂໍໃຫ້ມີສຸຂະພາບແຂງແຮງຕະຫຼອດໄປເດີ ຂໍໃຫ້ມີເທວະດາເບິ່ງແຍງເດີ ກັບ FC ທຸກຄົນ ແລະກໍປ້າລຸງທຸກຄົນ ຂໍໃຫ້ເທວະດາເບິ່ງແຍງເດີ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງຕະຫຼອດໄປເດີ ສາທຸ. ສາທຸ ສາທຸ ສາທຸເນາະ. ໂດຍ. ເອົ້າ ທາງບ່າວເຜິ້ງກະບໍ່ມີຫຍັງຕອບບຸນແທນຄຸນທາງພີ່ທະວີເພິ່ນເນາະ. ກໍມີແຕ່ຄຳອວຍພອນອວຍໄຊເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ໂດຍ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ເປັນໜ້າທີ່ການງານໃດກໍໃຫ້ຈະເລີນຮຸ່ງເຮືອງກ້າວໜ້າ. ໂດຍ. ເອົາເງິນໄຫຼນອງທອງໄຫຼມາ. ໂດຍ. ກະທີ່ສຳຄັນກະສຸຂະພາບແຂງແຮງຕະຫຼອດປີຕະຫຼອດໄປເນາະ. ໂດຍ ສາທຸ. ເນາະ ພີ່ທະວີບພີ່ນ້ອງເນາະ. ໂດຍ. ເປັນຄົນໄທ ເພິ່ນຢູ່ນະຄອນປະຖົມເນາະ. ໂດຍ. ເພິ່ນເຮັດທຸລະຢູ່ນະຄອນປະຖົມ ແຕ່ວ່າເພິ່ນເປັນຄົນມຸກດາຫານ. ໂດຍ. ທີ່ເຮົາໄປອັນນັ້ນເດ້ນ້ອງສອນ. ໂດຍ. ອັນບ່ອນພະຍານາກນະ. ບ່ອນພະຍານາກ. ບໍ່ແມ່ນອັນນີ້ໃດ໋ ພະຍານາກໃນອັນໃນສະຫວັນນະເຂດນີ້ໃດ໋. ໂດຍ. ທີ່ເຮົາໄປເບິ່ງກັບລຸງແລ້ວ ແຕ່ວ່າລົງໄປຊີມນ້ຳມາເດ້. ໂດຍ. ເຫັນບໍ່? ໂດຍ. ຫັ້ນແຫຼະ. ຕົງຂ້າມຫັ້ນແຫຼະ. ໂດຍ. ເນາະ ເພິ່ນເປັນຄົນຢູ່ຝັ່ງນັ້ນ ຢູ່ ໂດຍ ໃນມຸກດາຫານ. ໂດຍ. ແຕ່ບໍ່ທັນໄດ້ຖາມເພິ່ນເທື່ອພີ່ນ້ອງເນາະ ວ່າຢູ່ອຳເພີໃດ. ໂດຍ ເນາະ ດຽວມີໂອກາດຊິຖາມເພິ່ນພີ່ນ້ອງເນາະ. ໂດຍ. ໄດ້ດີໃຈບໍ່? ດີໃຈ. ເກັບໄວ້ ເກັບໄວ້ ເນາະ. ພໍໄດ້ເສຍຄ່ານ້ຳຄ່າໄຟ. ຄ່ານ້ຳຄ່າໄຟອີກເດືອນນີ້ເນາະ. ໂດຍ. ກຸ້ມຈັກເດືອນຈັກມື້ນີ້ ເງິນ 600,000 ນີ້? ຫຼາຍຢູ່ ປະມານຈັກ 5 ມື້. 5 ມື້ ໂອ້ຍ 5 ມື້ຫຼື 5 ເດືອນ? 5 ມື້ນີ້ມື້ລະແສນເດ້ນີ້. ແບບບາງເທື່ອກໍໃສ່ນ້ຳມັນລົດແດ່ ຍັງເຫຼືອໜ້ອຍດຽວ ນ້ຳມັນກໍ ໂດຍ ເສຍຄ່ານ້ຳຄ່າໄຟ ແລ້ວກໍໃສ່ລີນ. ບາງເທື່ອກໍແຕກດີຫຍັງກໍ ມີແຕກ. ໂດຍ. ຄັນມີບໍ່ໄດ້ແຕກກໍເປັນເດືອນ 2 ເດືອນພຸ້ນແຫຼະ 3 ເດືອນພຸ້ນແຫຼະ. ຊ່ວງນີ້ໄຄແດ່ພີ່ນ້ອງເນາະ ນ້ອງເພິ່ນບໍ່ໄດ້ຂຶ້ນໄປເອົາກ້ວຍພໍປານໃດ. ໂດຍ ກໍຄືຊິບໍ່ຄ່ອຍໄດ້ໃຊ້ລົດປານໃດ. ໂດຍ ເນາະ. ໃສຄືວ່າກິນຈະແຫຼະ? ກິນຈະແຫຼະ. ແມ່ນ ມື້ໃດກິນຈະແຫຼະ? ຈັກມື້ໃດ ປະມານອີກ 3-4 ມື້ນີ້. ໂອ້ 3-4 ມື້ພໍດີແຫຼະເງິນນະ. ໂດຍ. ອ້າຍຊິໄດ້ມາຕູດນຳເຈົ້າແລ້ວບາດນີ້. ໂດຍ ເນາະ ກິນ ໄປກິນ ໄປຫຼິ້ນມ່ວນ. ດຽວອ້າຍຊິອອກຊ່ອຍ. ໂດຍ. ຮອດມື້ມັນເດີ. ໂດຍ. ເພິ່ນຊິແຊກັນພີ່ນ້ອງເນາະ ຫຼືວ່າຄົນ 500 ບາດ ກໍປະມານ 300,000 ໜ້ອຍໆ. ໂດຍ 320,000 325,000 ເນາະ. ໂດຍ. ຊຸມື້ນີ້ພີ່ນ້ອງເນາະ ບັນຊີໄທ ບັນຊີລາວນີ້ ບັນຊີໄທ ຂໍໂທດຂໍອະໄພເນາະ ໂອນເຂົ້າຢາກຈຳກັດພີ່ນ້ອງເນາະ. ໂດຍ ໂອນເຂົ້າບໍ່ໄດ້ເດີພີ່ນ້ອງເດີເນາະ. ໂດຍ ເພາະວ່າເພິ່ນເປັນບັນຊີໜ້າມ້າຫຼາຍ ເພິ່ນວ່າເນາະ ຢູ່ທາງຝັ່ງໄທ. ໂດຍ ພວກເວັບພະນັນຫັ້ນນະ ວ່າງ່າຍໆຊະເນາະ. ໂດຍ. ເງິນອອກເງິນເຂົ້າບາດນີ້ ພໍຄົນທີ່ເຄີຍໄປເຮັດງານຢູ່ຝັ່ງໄທ ໂດຍ ໄດ້ໄປເປີດບັນຊີເນາະ. ໂດຍ. ແລະເພິ່ນໄປອາຍັດເງິນໃນສ່ວນທີ່ວ່າເພິ່ນໄປຫາມາດ້ວຍນ້ຳພັກນ້ຳແຮງຫັ້ນນະ. ໂດຍ. ກະຈັກຊິເຮັດແນວໃດພີ່ນ້ອງເນາະ. ເຮົາກໍບໍ່ໄດ້ວ່າເພິ່ນດອກ ເພິ່ນກໍເຊບຢາກໃຫ້ມີຄວາມປອດໄພເນາະ. ໂດຍ ເພື່ອວ່າປິດຊ່ອງທາງມິດສາຊີບວ່າຊັ້ນຊະ. ໂດຍ. ໂອ້ຍ ເອົາ ອົດທົນເອົາເນາະ ໃຜທີ່ຍັງມີບັດມີເບີຢູ່ກໍໄປຍື່ນຕົວຕົນ. ໂດຍ. ໄປ ເພິ່ນເອີ້ນອີ່ຫຍັງກໍ ໄປຢືນຢັນຕົວຕົນເນາະ. ໂດຍ. ໄປເອົາເງິນຄືນເນາະ. ໂດຍ. ບໍ່ໜ້ອຍກໍຫຼາຍ ກໍສ່ຳເງິນເຮົາໃນບັນຊີຫັ້ນແຫຼະ ຫຼືແນວໃດ. ໂດຍ ທາງບ່າວເຜິ້ງກໍບໍ່ໄດ້ຄ່ອຍຮູ້ລາຍລະອຽດພໍປານໃດພີ່ນ້ອງເນາະ. ໂດຍ. ທາງບ່າວເຜິ້ງກໍມາຢູ່ບ້ານໄດ້ປີກວ່າແລ້ວນີ້ ຊິເຂົ້າ 2 ປີແລ້ວ ພໍດີຄົບຂວບພໍດີພີ່ນ້ອງເນາະ. ໂດຍ. ບ່າວເຜິ້ງມາກໍພໍດີເດືອນ 7 ເດືອນ 8 ນີ້ແຫຼະ. ໂດຍ ເນາະ ອັນນີ້ກໍເດືອນ 7 ເດືອນ 8 ໂອ້ 2 ປີແລ້ວເດ້ນີ້ເນາະ. ໂດຍ. ປີໜຶ່ງບໍ ປີປາຍ ປີປາຍພີ່ນ້ອງເນາະ. ໂດຍ ເກືອບ 2 ປີແລ້ວເດ້ນີ້ເນາະ. ເປັນໃດ ກ່ຽວເຂົ້າປີນີ້ຊິເມືອນຳຢູ່ບໍ່? ເມືອນຳ ຄັນຮອດ ບໍ່ໄດ້ ຮອດຍາມຫັ້ນໃດ. ຄັນບໍ່ມີວຽກຂ້ອຍ ຢ້ານກວນມັນກວນຫຍັງກໍບໍ່ໄດ້ເມືອນຳ. ໂດຍເນາະ ເອົາຕາມແຕ່ວ່າກາລະເວລາພີ່ນ້ອງເນາະ. ໂດຍ ເພາະວ່າທາງນ້ອງຊອນນີ້ເພິ່ນຄາກົນມັນໄດ໋ປີນີ້ເນາະ. ກ້ວຍກໍມີບໍ່ຍາມນັ້ນເນາະ? ມີຊຸຍາມເນາະ ກ້ວຍ. ຊຸຍາມແລ້ວ ມັນບໍ່ຂາດຍາມໃດແຫຼະ. ໂດຍ ໂດຍ. ທາງປ້າລຸງເພິ່ນວ່າຢາກໃຫ້ເຮົາເຮັດອັນນີ້ນ້ອງຊອນ ເອົາໄມ້ອອກອີກຈັກແຜ່ນໜຶ່ງ. ໂດຍ. ໃຫ້ລະບາຍຄວັນອອກຫຼາຍໆຫັ້ນນະ. ໂດຍ. ເນາະ. ໂດຍ. ຄັນວ່າຊິເອົາອອກເບິດກໍຈັກຊິແນວໃດຢູ່ພີ່ນ້ອງເນາະ. ອອກອັນໜຶ່ງນີ້ກໍຫຼັງຄາຢາກຕ່ຳໂພດວ່າຊັ້ນຊະເນາະ. ໂດຍ. ເອົາ ໃຫ້ທາງນ້ອງຊອນເພິ່ນເຮັດໃຫ້ແລ້ວໃຫ້ທົ່ວ ໃຫ້ນ້ອງເພິ່ນພັກເພິ່ນເຊົາກ່ອນພີ່ນ້ອງເນາະ. ໂດຍ. ເຮັດໃດຕໍ່ບາດນີ້ ມາ ອ້າຍຊິຕອກໃຫ້ອີກເດີ. ໂດຍ ເນາະ. ເອົາ ພີ່ນ້ອງເນາະ ຂະມຸກຂະມຸມກັນຢູ່ນີ້ແຫຼະ ມື້ນີ້ກໍໄດ້. ຮຶບ ບໍ່ຕັດກໍໄດ້ນ້ອງຊອນ ເສຍດາຍ. ໂອ້ ບໍ່ຕັດກໍໄດ້ເນາະ. ເອົາຍາວລົງພີ້ເລີຍກໍໄດ້. ເອົາໂຕນີ້ມັນໃສ່ຍາວລົງເລີຍໂລດ ເພາະວ່າເຮົາ ເອົ້າ ຍາດກັນບໍ່ນັ້ນ? ໂອ້ ດຽວວ່າຍາດເຂົ້າຫ້ອງນ້ຳ ເອົາປາກກ້ວຍກ່ອນ ເປັນແນວໃດດຽວນີ້? ເອົາປາກກ້ວຍເປັນໃດບໍ່ຊຽງ? ນ້ຳນ້ອງຊອນນີ້ ໝານເນາະ ຊວນນີ້ເນາະ ແມ່ນປວດທ້ອງ ແມ່ນຢ່າງໃດຢ່າງໜຶ່ງ. ເປັນນຳສີສັນງາມບໍ່ ຫຼືວ່າຈັ່ງໃດດຽວນີ້? ແມ່ນຢູ່ ເນາະ ແປກຫູແປກຕາບໍ່ມາຮອບນີ້ ບໍ່ຊຽງເບິ່ງຢູ່. ຊັກຊວນນະ ເປັນໃດ ແປກຫູແປກຕາຢູ່ບໍ່? ທາເອງບໍ່ສີນີ້? ໂດຍ ທາເອງ. ໂອ້ຍ ເປື້ອນແລ້ວເດ້ນີ້. ໂອ້ຍ ເນາະ ຫ້ອງນ້ຳແລ້ວນີ້ພີ່ນ້ອງເອີຍ. ໂດຍ ໂດຍເນາະ ສະບາຍດີ ສະບາຍດີ. ເອົ້າ ຄືມັນໄປປະກັນແລ້ວນະ. ສະອ້າງນະ ກໍແບບມັນຍົວະຢາກໃຫ້ເຂົ້ານະ. ໂດຍ. ມັນອ້ອຍໃຫ້ຈັບເຂົ້າຕະຫຼອດ. ອ້ອຍ. ໂດຍ. ເນາະ ເບິ່ງຢູ່ຜູ້ເພິ່ນເຮັດຜູ້. ດິນບລັອກມັນເຫຼືອຫັ້ນບໍ່ນີ້? ໂດຍ. ໂອ້ ເອົາເຮັດພີ່ນ້ອງເອີຍ. ພໍໄດ້ທ່ຽວບໍ່ໃຫ້ເປື້ອນ. ຢຽບເປື້ອນຈັກຫັ້ນມາເຂົ້າເຮືອນນີ້ກະແລ້ວຄືເກົ່າພີ່ນ້ອງເນາະ. ຄັກໆເນາະ ມີຮົ່ມໃບກົງໃບກ້ວຍປົກຄຸມ ຮົ່ມເຢັນ. ໂດຍ. ຊ້ອນເອົາຂີ້ດິນນັ້ນ ນ້ອງສອນ. ໂດຍ. ບ່າວຊິບອກໃຫ້. ໂດຍ. ເອົາຂີ້ດິນນັ້ນວ່າດິນແຮ່ຫັ້ນ ນີ້ມາໂລຍໃສ່ຕາມຂອບມັນ. ໂດຍ. ຈັ່ງຢຽບມັນຈັ່ງບໍ່ເປື້ອນ. ໂດຍ ແລະ ໂດຍ ຈະວ່າອັນມັນແຫ້ງມັນໄຂ່ຈັກໜ້ອຍເລີຍ ຊິໃຫ້ນ້ອງເພິ່ນຂົນຟືນນີ້ອອກ ຫຍັບອອກໄປອີກໜ້ອຍໜຶ່ງ. ແລ້ວກໍເອົາດິນນັ້ນນະທີ່ເພິ່ນບົດນະ. ໂດຍ. ມາເທແລ້ວກໍກວາດ. ໂອ້ຍ ງາມ. ແຈ່ມ. ແຈ່ມ. ເນາະ ເອົ້າ ກໍຖືວ່າເປັນໄອເດຍທີ່ບັນເຈີດເລີຍພີ່ນ້ອງເນາະ. ໃຊ້ສິ່ງຂອງ ຄ່ອຍໄດ໋ ເຈັບໄດ໋. ອຶບ ອຶບ ຍັງເຂົ້າອີກແລ້ວບໍ່ນັ້ນ? ອ້າວ ເນາະ ຊິທ່ຽວເຂົ້າແຕ່ຫ້ອງນ້ຳ. ໂດຍ ສະອາດໄດ໋ ບ້ານນ້ອງສອນນີ້ເນາະ ບ້ານຜູ້ຊາຍພີ່ນ້ອງເອີຍ. ໄດ້ສ່ຳນີ້ຖືວ່າໂອເຄ ແຕ່ວ່າຫ້ອງທາງອັນບ່າວເຜິ້ງຍັງບໍ່ໄດ້ເຂົ້າໄປຕວດຢູ່ເນາະ. ແຕ່ຂ້ອຍເປັນໂລກຈິດຊະນິດໜຶ່ງຄືກັນໃດ໋ ມີແຕ່ຢາກຕວດຫ້ອງນອນຜູ້ອື່ນໄດ໋ ຂ້ອຍກໍໄດ້ເນາະ. ບໍ່ເປັນຫຍັງເນາະນ້ອງເນາະ. ໂດຍ. ຕວດໄດ້ຢູ່ເນາະ. ໂດຍ. ອຶບ ເອົາ ເອົາ ອັນນີ້ເອົາຊຸດນີ້ກ່ອນກໍໄດ້ ດຽວໃຫ້ທາງນີ້ແຫ້ງແລ້ວຈຶ່ງຂົນໄປເດີນ້ອງເດີ. ໂດຍ. ຟືນນະ. ໂອ້ ນີ້ ເປັນໃດນ້ອງຊາຍ ໂກ້ປານຫ່ານ. ໂດຍ. ຄັກແລ້ວບາດນີ້ເນາະ. ງາມ. ງາມ. ອໍ ອໍ ລຶ. ງາມນີ້ ອໍ ລຶນີ້ແປວ່າຫຼາຍ ງາມຫຼາຍ. ງາມຫຼາຍ. ອໍ ລຶ ກະເຕົາລຶນີ້ຮ້ອນເນາະ. ກະເຕົາລຶນີ້ຮ້ອນ. ເອົາ ເອົາ ໄດ ເອົາຊຸດໜ້ານີ້ກໍໜ້າຊິພໍແລ້ວມັ້ງ. ໂດຍ ໂດຍ. ໂອ້ຍ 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 ຫົວເຂົ່າດັງກອກໂລດ. ໂດຍ. ຄືວ່າບໍ່ໄດ້ຄ່ອຍກິນໄກ່ປານໃດນະພີ່ນ້ອງເນາະ. ມັນກໍບໍ່ໄດ້ເຈັບດອກ ແຕ່ວ່າມັນເຮັດໃຫ້ເຮົາແບບຮູ້ສຶກແບບສຽວວາບໂລດນະ ແບບເສັ້ນມັນແບບມັນຕັກແກັກຫັ້ນນະ. ໂດຍ. ເອົານີ້ ປຶບ ເອົາຕອນຍາວໃສ່ແລ້ວເປັນຈັ່ງໃດ? ກາດພຸ້ນບາດ. ເຢີມ ເອົາໄມ້ສອດໃສ່ທາງພື້ນເຈ້ນະ. ໂດຍ. ໄອ້ເຢີມມັນຊິປະຍະ ນັ້ນເດ້ ຄັກແລ້ວບາດ. ໂອ້ຍ ຢຽບໄປຢຽບມາຈັ່ງນັ້ນກະສະໜິດ. ໂອ້ ບລັອກບ້ານເພິ່ນນີ້ ຖືວ່າເພິ່ນໃສ່ປູນຫຼາຍພີ່ນ້ອງເນາະ. ໂດຍ. ຢ້ຳແບບນີ້ຈຶ່ງບໍ່ຢາກແຕກເລີຍ ເຄາະປັກໆກໍຍັງບໍ່ຢາກແຕກ. ຖ້າວ່າທາງບ້ານບ່າວເຜິ້ງນີ້ເພິ່ນຊິອາໄສຫີນ. ໂດຍ. ປູນເພິ່ນຊິໃສ່ນ້ອຍ. ເດ ເອົາຜ້າຈີບມານ້ອງ ເລັບສີກ. ໂອ້ຍ ເຈັບແທ້ໆ ເລັບສີກເນາະ. ເອີຍ ເຢີມ ກັດຊົນມັນບາດ ຫັ້ນລະ ຄ່ອຍ ຕ້ອງເບິ່ງມຸມເບິ່ງສາກເບິ່ງຫຼ່ຽມມັນ. ໂດຍ. ເຮົາໃສ່ແຕ່ແຮງໄປຫຼາຍ ມັນພາດມາແລ້ວມືຖະຫຼອກວ່າເຈັບ ຂ້ອຍເວົ້າ. ໂດຍ. ຄ່ອຍເບິ່ງກ່ອນ. ງາມເນາະ. ຄັກບໍ່ບາດນີ້ເນາະ. ໄອເດຍນີ້ກໍຂອບບຸນຂອບຄຸນທາງປ້າລຸງເພິ່ນ. ໂດຍ. ເນາະ ເພິ່ນປິງໄອເດຍມາ ເພິ່ນກໍຄອມເມັນມາບອກ. ໂດຍ. ເພິ່ນຮູ້ຈັກໄອເດຍມາ. ຄັນເຮົາບໍ່ຮູ້ນີ້ຈັກຊິເຮັດແນວໃດ ມີແຕ່ປະແນວນັ້ນແຫຼະບອກ. ເຈົ້າອ່ານພາສາໄທໄດ້ຢູ່ບໍ່? ບໍ່ຄ່ອຍໄດ້. ບໍ່ຄ່ອຍໄດ້ເນາະ ແຕ່ວ່າໄດ້ໜ້ອຍໜຶ່ງວ່າຊັ້ນຊະ. ໄດ້ໜ້ອຍດຽວ. ພໍໄດ້ແບບສອງສາມຄຳ ຄຳງ່າຍໆ. ໂດຍ. ເນາະ ພາສາລາວນີ້ໄດ້ຢູ່ບໍ່ເນາະ? ໄດ້ໜ້ອຍດຽວ. ໄດ້ໜ້ອຍດຽວອີກ. ຮຽນຮອດຫ້ອງໃດຫະ? ຫ້ອງ ປ.3. ຫ້ອງ ປ.3. ອ້າຍຮຽນແຕ່ ປ.2 ເດ້ອ້າຍນະ. ປ.3 ແຕ່ກີ້ໄດ້. ຖ້າບໍ່ໄດ້ຮຽນ ຄູຕີແທ້ແຕ່ກີ້ ມັນບໍ່ຄືກັບຄູດຽວນີ້ ມັນຕ່າງກັນແລ້ວ. ຄຸມື້ນີ້ເນາະ ເດັກນ້ອຍໆ ອັນຂຶ້ນຫ້ອງ ມ.3 ມ.4 ແຫຼະ. ແຕ່ກີ້ນັ້ນ ໂອ້ ຂຶ້ນ ມ.3 ຖືວ່າເກັ່ງແລ້ວ. ແຕ່ກີ້ນີ້ບໍ່ຮຽນບໍ່ໄດ້ນີ້ ຄ້າງ ຊ້ຳຊັ້ນ ຄູໄປຫາຢູ່ເຮືອນໂລດ ຮຽນແຕ່ກີ້. ດຽວນີ້ມັນຕ່າງກັນ. ຄືຄູ່ມື້ນີ້ ໂອ້ຍ ມີແຕ່ບໍ່ຢາກໃຫ້ຄ້າງຫ້ອງ ມີແຕ່ຢາກໃຫ້ຂຶ້ນໄປເລື້ອຍໆ ພີ່ນ້ອງເນາະ. ໂດຍ. ເມື່ອກ່ອນອາຍຸ 18 19 ປີນີ້ຍັງບໍ່ທັນຈົບ ມ.7 ຢູ່ເດ້. ໂດຍ. ຄູ່ມື້ນີ້ 16 17 ປີນະ ຈົບແລ້ວ. ໂອ້ໂຫ ຄັກອີ່ຫຼີ ມີແຕ່ຮຽນຕໍ່ວິຊາຊີບ. ແຕ່ກີ້ ຖາມວ່າເພິ່ນເກັ່ງບໍ່? ກໍພໍໄດ້. ກໍບໍ່ໄດ້ວ່າເພິ່ນບໍ່ເກັ່ງເດ້ ກໍເພິ່ນເກັ່ງເນາະ ເພາະວ່າເດັກນ້ອຍຊຸມື້ນີ້ມີເທັກໂນໂລຢີເຂົ້າມານຳ. ໂດຍ. ມີໂທລະສັບ ແລ້ວກໍສະຫຼາດ. ເມື່ອກ່ອນນີ້ໄດ້ເບິ່ງໂທລະທັດຂາວດຳ ແລ້ວກໍຖືວ່າເກັ່ງຢູ່ເດ້ ແຕ່ກີ້ໄດ໋. ມີແຕ່ອ່ານແຕ່ກີ້ນະ. ແມ່ນ. ກາງຄືນນີ້ເວລາເດືອນແຈ້ງນັ້ນ ໂອ້ ແລ້ວເບິ່ງຕາມເດືອນແຈ້ງນັ້ນ ແລ້ວກໍອ່ານ. ຄິດແຕ່ແນວນັ້ນ ແບບແຕ່ກີ້ບໍ່ມີພີພາ ບໍ່ມີຫຍັງ ແຕ່ຂ້ອຍຍັງຮຽນນະ. ໂດຍ. ເຂົາເພິ່ງພາ ພີພານີ້ເຂົາເພິ່ງໃຊ້ 3-4 ປີນີ້ ໂດຍ 5 ປີນີ້ ແຕ່ກີ້ບໍ່ມີ. ຊ້າກ່ອນທາງບ້ານບ່າວເພິ່ງພີ່ນ້ອງເນາະ. ແຕ່ກີ້ ໂອ້ ອ່ານຕາມເດືອນແຈ້ງ. ເດືອນແຈ້ງແລ້ວອອກມານັ່ງອ່ານໜັງສືຊີ້ບໍ່? ໂດຍ. ແບບອອກຕຽງຫັ້ນ ໄປຢູ່ຂ້າງນອກແລ້ວກໍ ບ້ານອ້າຍກໍ ອ່ານ ບ້ານອ້າຍກໍທັນເດ້ເມື່ອກ່ອນ. ໂດຍ. ນັ້ນນະ ແຕ່ວ່າອ້າຍຫັ້ນຍັງນ້ອຍເມື່ອກ່ອນເນາະ. ໂດຍ. ຫາກພໍດີຈຳຄວາມໄດ້ ຖະໜົນຍັງເປັນດິນຊາຍຢູ່ພີ່ນ້ອງເນາະ ບ່ອນໜ້າບ້ານບ່າວເພິ່ງກໍໄດ້. ໂດຍ. ຕຽງໜ້າບ້ານບ່າວເພິ່ງ ມ່ວນໄດ໋ ມ່ວນໄດ໋ ກ້ຽງພຸ້ນແຫຼະ. ໝູ່ຫຼາຍຄົນແຫຼະຫຳ ໂທລະສັບ ແມ່ນ ໂທລະສັບກໍບໍ່ຮູ້ແຕ່ກີ້ເດ້. ໃນຍຸກສະໄໝທີ່ບໍ່ມີອິນເຕີເນັດ. ໂດຍ. ບໍ່ແມ່ນວ່າບໍ່ມີພີ່ນ້ອງ ມີ ແຕ່ວ່າບໍ່ມີໂທລະສັບ ມີແຕ່ຜູ້ໃຫຍ່ໃຊ້ ແບບ ແມ່ນ ໃຊ້ຕັ້ງໂຕະໃຊ້ຫຍັງນະ. ທາງນ້ອງສອນນີ້ຍັງ ຂ້ອຍຍັງນ້ອຍ ຍັງພໍຕັ້ງໂຕະແລ້ວຍັງອັນນັ້ນຢູ່ພີ່ນ້ອງ. ທາງບ່າວເພິ່ງນີ້ລຸ້ນໂນເກຍ ອັນໂນເກຍແບບວ່າໂຍນໃສ່ຫົວໝາກະຫົວໝາແຕກພຸ້ນແຫຼະ. ໂດຍ. ສາກແບັດອາທິດໜຶ່ງ ສາກແບັດເຕັມເທື່ອໜຶ່ງນີ້ໃຊ້ໄດ້ອາທິດໜຶ່ງ. ກວ່າອາທິດແລະໃຊ້ ເອົາມ້ຽນ ປິດເຄື່ອງໄວ້ຄັກແນ່ ຢ້ານມັນໝົດແບັດຫັ້ນ. ເອົ້າ ຈັກຊິສາກຢູ່ໃສ ມີແຕ່ໄດສາກແຕ່ກີ້ ຫຼືວ່າໝໍ້ຍົກ ຫຼືວ່າແຜ່ນສາກແບບນີ້ ແຕ່ກີ້ຫັ້ນ. ໂດຍ. ໂອ້ຍ ເອົ້າ ເຈົ້າໄດ້ໂທລະສັບມາແລ້ວ ເຈົ້າປິດເຄື່ອງໄວ້ ເຈົ້າຊິໃຊ້ແນວໃດບາດນີ້? ແບບປິດເຄື່ອງເດ້ ເພື່ອມີແຕ່ໂທຢ່າງດຽວ. ອໍ ອາໄສໂທອອກໄປຫາເພິ່ນ. ບໍ່ແບບວ່າບໍ່ຮັບສາຍໃຜເລີຍ. ໂດຍ. ແບບຄັນເຂົາໂທແລ້ວເບິ່ງເທື່ອດຽວນັ້ນ ແລ້ວກໍໂທ ໂດຍ ແລ້ວກໍປິດຄືນ ແຕ່ກີ້ຫັ້ນ. ໂດຍເນາະ. ບໍ່ຄືດຽວນີ້ ພີພາເຈົ້າໝົດ ກໍເຈົ້າສາກມາປຸບ ແລ້ວກໍໄດ້ໂທປັບ. ຄາວແຕ່ກີ້ສາກແບັດຊິໃຊ້ແບບຄີບເອົາເດ້ ຖອດແບັດອອກມາຄີບເອົາໄດ໋ ສະໄໝແຕ່ກີ້ນ້ອງສອນ. ຢືມກັນນີ້ສາມເຮືອນສີ່ເຮືອນ ຢືມກັນອັນດຽວ ຄີບແບັດນະ. ໂດຍ. ໂທລະທັດຂາວດຳກໍມີແຕ່ແມງເຂົ້າສານຍວດຍວດຢູ່ແລ້ວ. ໂດຍ. ລົມມາໜ້ອຍໜຶ່ງກໍພຸ້ນແຫຼະ ພັດແຜງກໍພາກັນໄປປິ່ນເດ້ບາດນີ້ພີ່ນ້ອງເນາະ. ຕັ້ງແຕ່ ໂດຍ ຄາວເປັນກ້າງປາອາລູມິນຽມຂຶ້ນຊີ້ຊຳລາງຢູ່ເນາະ. ແຕ່ວ່າຢູ່ທາງຝັ່ງໄທນີ້ ເອົາສຽບຈາກຕູ້ທີວີ ແລ້ວກໍໄປຂ້ອງກັບໝໍ້ໜຶ້ງ ໝໍ້ໜຶ້ງເຂົ້ານີ້ກໍເບິ່ງໄດ້ແລ້ວພີ່ນ້ອງເນາະ. ໂດຍ. ແຄ່ມີສາຍຂຶ້ນໄປວິດຫຼັງຄາໜ້ອຍດຽວນະ. ໂດຍ. ບ້ານເພິ່ນນີ້ສັນຍານແຮງຫຼາຍ ທາງບ້ານເຮົານີ້ ป๊າດ ເພື່ອຊິສຽດເບິ່ງຊ່ອງ 7 ໄດ້ນີ້ເບິດຄືນ ໜັງຈົນຊິຈົບເລື່ອງ. ໂດຍ. ໂອ້ ແຕ່ກີ້ທີວີໜຶ່ງຖືວ່າ ແຕ່ກີ້ເບິ່ງແຕ່ບິດທາງອັນຈ້າງເງິນ. ໂດຍ. ແຕ່ກີ້ຫັ້ນບໍ່ໄດ້ຫຼາຍດອກ ກີບໜຶ່ງ ແຕ່ກີ້ບໍ່ຮອດພັນ. ກີບໜຶ່ງ ກີບໜຶ່ງ ໝົດ 10 ຄົນ 20 ຄົນເບິ່ງ. ໂດຍ. ເບິ່ງຢູ່ບ້ານດົງ. ຢູ່ບ້ານດົງນີ້ບໍ່? ເວລາກາງຄືນນິ່ງໜີອີກ ຢ້ານຜີ. ຢ້ານຜີເລີຍ ມັກແລ່ນ. ເມື່ອ 1 ໂມງ 2 ໂມງເດ້ ຢ້ານແລ່ນ. ຕີ 1 ຕີ 2 ປະມານນີ້ເລີຍເນາະ. ເວລາກາງຄືນ ບາງເທື່ອກໍເຫັນ ເວົ້າແສງແດງແສງຫຍັງ ມັນຢູ່ໃນກົກໄມ້ໃຫຍ່ນີ້ ຊ່ຳນີ້ ຈົນຊ່ຳຮູນີ້. ມາແລ້ວ ມັນຢ້ານ ມັນແມ່ນແສງຫຍັງນ້ອງນະ? ຢາກຈັກແຫຼະ ມັນແດງກ່ຳຢູ່. ໂອ້ຍ ໜີແລ້ວ ມີແຕ່ຄົນຢ້ານໝົດ ແຕ່ກໍບໍ່ຍອມເດ້ ມື້ອື່ນກໍໄປອີກ. ເອົ້າ ຮູ້ຢູ່ວ່າຢ້ານ ຍັງໄປຄືເກົ່າ. ຈັກແນວໃດເດ້ ມັກອີ່ຫຼີເບິ່ງໜັງແບບມ່ວນເດ້ເຫັນ. ອ້າວເນາະ ມັນບໍ່ມີເດ້ເນາະ ເທື່ອຕະກີ້ເນາະ. ໂອ້ ໄດ້ເບິ່ງເທື່ອໜຶ່ງນັ້ນ ໂອ້ ມ່ວນ ຈົນນອນຢູ່ພຸ້ນ. ນອນ ຈັກແນວໃດເລີຍແຕ່ກີ້. ໂອ້ ເອົາ ສະໄໝແຕ່ກີ້ກໍຖືວ່າມ່ວນໄປອີກແບບໜຶ່ງພີ່ນ້ອງ. ເນາະ ເອົາ ຖືວ່າເສັດສິ້ນຮຽບຮ້ອຍວ່າຊັ້ນຊະ. ໂດຍ. ເອົາ ຫາລ້າງໄມ້ລ້າງມືນ້ອງຊາຍ. ໂດຍ. ເນາະ ທາງອ້າຍກໍຊິໄປທາງອື່ນຕໍ່ກ່ອນ. ໂດຍ. ເນາະ. ໂດຍ ສະບາຍດີເຈົ້າ. ໂດຍເນາະ ເອົາ ພັກຜ່ອນ ອາບນ້ຳພັກຜ່ອນ ໂດຍ ກິນເຂົ້າກິນນ້ຳເນາະ. ບໍ່ໄດ້ໄປວຽກໃສຕິມື້ນີ້? ບໍ່ ຝົນຕົກ. ຝົນຕົກ ເພິ່ນຫາກະເຊົາ ອາຊີບທາງພີ້ກໍມີແຕ່ລະດູປູກມັນເນາະ. ຮັບຈ້າງສ້າງເດ້ຊະ ເພິ່ນຍັງ ຍັງບໍ່ມີກະເບື້ອງ. ໂດຍ ເພິ່ນຫາກະເບື້ອງ ຖ້າວ່າກະເບື້ອງມາແລ້ວເພິ່ນກໍໂທນຳບໍ່ນ້ອງ? ໂດຍ ເພິ່ນໂທນຳເອົາ ລາວໂທ ເພິ່ນໂທເອົາພີ່ນ້ອງເນາະ. ໂດຍ ເພາະວ່າມື້ວານນີ້ຄືວ່າທາງລຸງເພິ່ນໄປມອບເງິນສົມທົບກະເບື້ອງເນາະ ຄືຈັ່ງໃດ? ໂອ້ຍ ອະນຸໂມທະນາບຸນນຳພີ່ນ້ອງເນາະ ບຸນຄ້ຳນຳສູ່ເບິດສູ່ຜູ້ສູ່ຄົນ. ເອົ້າ ຄັນຊັ້ນອ້າຍໄປທາງອື່ນກ່ອນ. ໂດຍ ສະບາຍດີເດີເຈົ້າ. ໂດຍ ໂດຍເນາະ ຮຶບ ອາບນ້ຳອາບໃນເດີບັດນີ້ເດີ. ໂດຍ ເນາະ ໂອ້ ນ້ຳຝົນເພິ່ນກໍໄດ້ເນາະ ສີລົງເດ້ເນາະ ມີແຕ່ຊິລ້າງຖ້ວຍລ້າງຈານ. ອັນນີ້ນີ້ ດຽວຊິພາເຮັດອັນນັ້ນ ເຮັດໃໝ່. ໂດຍ ອັນນີ້ເກັບອອກ ເຊືອກຟາງນີ້ບໍ່ເອົາ ມັນບໍ່ງາມ ເວລາແຂກໄປໄກມາເພິ່ນຍ່າງຜ່ານ ມັນເປັນລາວຕາກຜ້າ ມັນບໍ່ງາມ. ນີ້ແຫຼະເນາະ ມັນຍັງບໍ່ເຂົ້າທີ່ປານໃດພີ່ນ້ອງເນາະ ດຽວອີກສັກພັກໜຶ່ງພຸ້ນແຫຼະເນາະ. ຍັງບໍ່ໄດ້ສ້າງແປງ ຍັງບໍ່ໄດ້ສ້າງແປງ. ເອົ້າ ໄປກ່ອນນ້ອງຊາຍ. ໂດຍ ໂດຍເນາະ ເປັນໃດພີ່ນ້ອງ ສີສັນບ້ານຊ່ອງເຮືອນຊານເນາະ. ເອົ້າ ທີມງານເຮົາກໍມາເຕົ້າໂຮມແລ້ວບາດນີ້ເນາະ. ເອົ້າ ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ ສຳລັບຄລິບນີ້ລາແລ້ວເນາະ. ຂອບບຸນຂອບຄຸນທາງພີ່ທະວີບເພິ່ນເນາະ ທີ່ໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ໃນຄັ້ງນີ້ເນາະ. ແລະກໍຍັງມີອີກ ຍັງມີອີກພີ່ນ້ອງເນາະ ທາງນ້ອງຫົວເນາະ ແລະກໍເລື່ອງສົມທົບຫ້ອງນ້ຳເພິ່ນພີ່ນ້ອງເນາະ. ໂອ້ຍ ໄປແຈ້ງຂ່າວດີເພິ່ນອີກເນາະ. ຈັ່ງໃດກໍຝາກຕິດຕາມຮັບຊົມນຳແດ່ເດີພີ່ນ້ອງເດີເນາະ. ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມ ເສຍສະຫຼະອັນເວລາອັນມີຄ່າເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສະບາຍດີເຈົ້າ.